안녕하세요. 지금 저는 파투사에 있어요. 오늘은 라오스 여성들을 인터뷰해 보겠습니다. 우리 같이 봅시다. 안녕하세요. ສະບາຍດີ. ສະບາຍດີ. 이름이 뭐예요? ຊື່ມຸກ. ຊື່ມຸກ. ແມ່ນ. 몇 살이에요? 18 ປີ. 18 ປີ. 한국 남자 어떻게 생각해요? ຮູ້ສຶກແບບດີ ແລ້ວກະແບບເຮົາຢາກຮຽນຮູ້ພາສາເກົາຫຼີ ແຕ່ວ່າແບບພາສາເກົາຫຼີມັນເປັນພາສາທີ່ເວົ້າຍາກເນາະ ແຕ່ວ່າຫຼາຍຄົນສ່ວນໜ້ອຍນະ ເຂົາຊິເວົ້າໄດ້ຊີ້ນະ. ຄົນລາວເຮົາສ່ວນໜ້ອຍຊິເວົ້າໄດ້ພາສາເກົາຫຼີ. 이상형 어떤 남자 좋아하세요? ມັກຜູ້ຊາຍທີ່ແບບວ່າ ຄົນອວບໆໜ້ອຍໜຶ່ງຫັ້ນນະ ອວບໆ ຂາວ ແລ້ວກະສູງຊີ້ນະ ແລ້ວກະມັກຄົນແບບ ຄັນແມ່ນນິໄສກະມັກຄົນນິໄສດີ ແລ້ວກະແບບເທກແຄເຮົາຊີ້ນະ ເອົາໃຈເຮົາຊີ້ນະ. 나이 많은 남자는 몇 살까지 괜찮나요? ສ່ວນຂ້ອຍເນາະ ຂ້ອຍມັກແບບຜູ້ຊາຍທີ່ແບບອາຍຸຫຼາຍກ່ອນເຮົາຊີ້ນະ ລຸ້ນອ້າຍປະມານ 23 ບໍ່ຊີ້ນະ 24 ຊີ້ນະ ພໍໄດ້ຢູ່ 25. ຄັນສົມມຸດວ່າອາຍຸທີ່ແບບວ່າຫຼາຍກວ່າ 23 24 25 ໄດ້ບໍ່? ສູງສຸດຈັກປີ? ສົມມຸດປະມານນັ້ນກໍປະມານ 32 ບໍ່ຊີ້ນະ. 국제 결혼 생각해 본 적 있나요? ບໍ່ ເຮົາຍັງບໍ່ເຄີຍ ເພາະວ່າແບບສ່ວນຫຼາຍຜູ້ບ່າວເຮົາກໍບໍ່ໄດ້ລົມສ່ຳນະ. ສ່ວນຫຼາຍລົມແຕ່ຜູ້ບ່າວລາວຊີ້ບໍ? ແມ່ນ. ແລ້ວເຄີຍ ມັນ ເຮົາບໍ່ແມ່ນສະເປັກຄົນຕ່າງປະເທດເດ້. ບໍ່ເປັນຫຍັງ. 당신 외모, 능력, 성격 어느 부분이 제일 많이 보세요? ນິໄສ. ນິໄສ ແມ່ນ ນິໄສຕ້ອງມາກ່ອນ. ແບບວ່າເຮົາມັກຄົນທີ່ແບບນິໄສດີ ບໍ່ທຳລາຍຮ່າງກາຍເຮົາຊີ້ນະ ບໍ່ຂຶ້ນສຽງໃສ່ເຮົາຊີ້ນະ. ນິໄສຕ້ອງມາກ່ອນ. ເລື່ອງໜ້າຕາ ບໍ່ຕ້ອງເລືອກຄົນທີ່ຫຼໍ່ກໍໄດ້ຊີ້ນະ ເລືອກຄົນທີ່ຮັກເຮົາ. ແລ້ວຄວາມສາມາດເດ? ເຮົາເລືອກຜູ້ຊາຍເນາະ ເຮົາກໍຕ້ອງເລືອກຄົນທີ່ແບບນຳພາເຮົາໄປແບບໄປຮອດຈຸດໝາຍປາຍທາງຊີ້ນະ ເລືອກຄົນທີ່ແບບນຳພາຄອບຄົວໄປທາງໜ້າຊີ້ນະ. 남자 월급 얼마 정도 생각하세요? ກໍແລ້ວແຕ່ວຽກເຂົາເນາະ ຄັນວ່າວຽກບໍ່ແບບບໍ່ໜັກຫຼາຍຊີ້ນະ ເງິນເດືອນປະມານ 5 6 7 ລ້ານຊີ້ບໍ ກໍພໍໄດ້ຢູ່ ແຕ່ວ່າຄັນວຽກໜັກກໍປະມານ 8 9 ລ້ານຊີ້ນະ. ແມ່ນ. 어느 나라 사람이 좋아하나요? ຂ້ອຍວ່າ ລາວກັບເກົາຫຼີ ລາວກັບເກົາຫຼີ. ແມ່ນ. 남자랑 결혼하면 가족에게 돈을 보내실 생각인가요? ມີ ແຕ່ວ່າເຮົາຕ້ອງໃຊ້ຈ່າຍທາງຄອບຄົວເຮົາກ່ອນເນາະ ຄອບຄົວທີ່ເຮົາແຕ່ງງານໄປ. ຄັນເຂົາ ຄອບຄົວເຮົາບໍ່ຈຳເປັນປານໃດ ແລ້ວກໍບໍ່ສົ່ງກໍໄດ້ ກໍໃຊ້ຈ່າຍຄອບຄົວເຮົາ ເພາະວ່າເຮົາກໍມີພາລະເດ້ ເຮົາແຕ່ງງານໄປແລ້ວ. 라오스 여자들이 연애할 때 제일 받고 싶은 선물은 어떻게 있나요? ບໍ່ໄດ້ຕ້ອງການຫຍັງຫຼາຍ ຕ້ອງການດອກໄມ້ຊ່ໍດຽວບໍ່ ຊ່ໍໜຶ່ງຊີ້ນະ ແບບດອກໄມ້ຊ່ໍດຽວກໍເຮັດໃຫ້ເຮົາຍິ້ມບໍ່ຫຸບແລ້ວ. ໃຈເດີ ສຳລັບມາຮອດຕອນນີ້ນະ ກໍແບບເປັນວິດີໂອທີ່ແບບວ່າເຮົາໄດ້ເປີດມຸມມອງຂອງສາວລາວທີ່ມີຕໍ່ບ່າວເກົາຫຼີ ຫຼືວ່າອາດຈະເປັນຂໍ້ມູນໃຫ້ກັບບ່າວເກົາຫຼີທີ່ເຂົາເຈົ້າກຳລັງຄິດຢາກວາງແຜນຢາກແຕ່ງງານກັບສາວລາວ. ຂອບໃຈສຳລັບວິດີໂອນີ້ເນາະ ກະຂອບໃຈຫຼາຍໆເດີ ຂອບໃຈ. ເອົາໄວ້ໂອກາດໜ້າເຮົາພົບກັນໃໝ່ເນາະ. ໂດຍ ຂອບໃຈຫຼາຍໆ 안녕.